ຂ່າວວ່າຖືກເລກວ່າ. ແມ່ນບໍ່? ເຈົ້າບໍ່ໄດ້ຮູ້ຂ່າວບໍ່? ຮະ? ບໍ່ໄດ້. ເອົ້າ ຄືວ່າຖືກເລກວ່າເປັນແສນພຸ້ນໃດ໋ ຊ່າງລາວເອີຍ. ພໍ່ ຊ່າງ ໂດຍ ນັບ ເອົາ ລອງນັບເບິ່ງ ນີ້ແຫຼະ 110,000 ບາດເນາະພີ່ນ້ອງເນາະ ຖືວ່າໄດ້ຈ່າຍພາກສ່ວນທີ່ວ່າເທິງເນາະ ອ້າຍລາວເນາະ. ແມ່ນ ສ່ວນເທິງ ພາກສ່ວນເທິງ ແຕ່ວ່າກະ ພີ່ນ້ອງ ນີ້ວ່າໃສ່ຄໍຄຳ ໃສ່ຄໍໃຜ ດຽວນີ້ຄືໃຫຍ່ແທ້ ຂອງວັນທອງບໍ່? ແມ່ນ. ປ້າ ຄືວ່ານ້ຳໜັກ 1 ບາດ ບາດໜຶ່ງກໍ 60,000 ປາຍພຸ້ນໃດ໋. ຈັ່ງໄດ້ລົງຈອກລົງສີ. ວັນທອງໄດ້ເປັນຊ່າງເລີຍ. ຜ່ານຢູ່ບໍ່? ຜ່ານ ເພິ່ນຢາກໄດ້ປັກຢູ່ນີ້ນຳ. ໂອ້ ເພິ່ນຢາກເບິ່ງທີວີເພິ່ນວ່າ. ໂດຍ ນີ້ຫ້ອງໂຖງ ກໍ່ຂຶ້ນໄດ້ທາງນີ້. ໂດຍ ຈາດເລີຍ ກໍ່ອັດ. ແມ່ນ ຕົວນີ້ຍັງກໍ່ມານີ້ ກໍ່ແລ້ວຈະໄດ້ເທເສົາຕົວນີ້. ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເອີຍເນາະ ພົບພໍ້ກັບບ່າວພາມີຊ່ວງຄ່ຳໆ ພີ່ນ້ອງເອີຍເນາະ. ຫຼັງຈາກວ່າຖ່າຍຄລິບມາແລ້ວ ເຂົ້າມາທາງເຮືອນແມ່ຮັກກັບພໍ່ຮັກພີ່ນ້ອງເອີຍ ມາທາງເຮືອນແມ່ບິ້ງເນາະ ພີ່ນ້ອງ. ມື້ນີ້ພີ່ນ້ອງເນາະ ບ່າວພາມີມີຂ່າວດີພີ່ນ້ອງເອີຍ ຖືວ່າແຕ່ຂ່າວດີນະກະຊິບໍ່ບອກເນາະພີ່ນ້ອງເນາະ ວ່າຂ່າວດີນະຄືຫຍັງພີ່ນ້ອງເອີຍ. ຢາກໃຫ້ພີ່ນ້ອງລຸ້ນນຳກັນພີ່ນ້ອງເນາະ. ຢາກເຂົ້າມາຫາຊ່າງວັນທອງ ຊ່າງລາວ ຊື້ M100 ມາຝາກເພິ່ນພີ່ນ້ອງເອີຍ ເພາະວ່າເພິ່ນລຸຍງານຈົນຄ່ຳເນາະພີ່ນ້ອງເນາະ. ແລະຊິບອກຂ່າວດີວັນທອງພີ່ນ້ອງ ຕອນນີ້ເພິ່ນຍັງບໍ່ຮູ້ເນາະວ່າຜົວນ້ອງພູວົງເພິ່ນຂ່າວດີຄືຫຍັງພີ່ນ້ອງ. ເອົາເນາະ ມາຊ່ວງບັນຍາກາດແລງໆ ພີ່ນ້ອງເອີຍ. ເນາະ ບັນຍາກາດຄ້ອຍຄ່ຳຍາມແລງ ຊ່າງເພິ່ນລຸຍເປັນລຸຍເດ້ພີ່ນ້ອງເອີຍເນາະ. ທາງບລັອກແກ້ວ ທາງໜ້າບລັອກແກ້ວພີ່ນ້ອງເອີຍ ໃສ່ແລ້ວເນາະ ລູກແກ້ວ ໃສ່ລວງ ລວງງຽງໆ ພີ່ນ້ອງເອີຍ ແຄງເນາະ ເພິ່ນເອີ້ນລວງແຄງ. ສະບາຍດີເດີຊ່າງເດີ ຄືເກັບອຸປະກອນແຫຼະມື້ນີ້ຫະ ເກັບຕຽມໄວ້ບໍ່? ໂອ້ ເຮົາຊື້ M100 ມາຝາກ. ໂດຍ ບໍ່ໄດ້ກິນຕອນເວັນ ກໍໄດ້ກິນຊ່ຳຄ່ຳເນາະ. ໂດຍ ພາກັນກິນ ເພາະວ່າຊິລຸຍນານຈົນຄ່ຳພີ່ນ້ອງເອີຍ. ໂອ້ ຄັກແທ້ນີ້ເນາະ. ງາມໆ ແມ່ສາວບຸນບັນນາເພິ່ນຊື້ບລັອກແກ້ວມາພີ່ນ້ອງເອີຍ. ເອົາຊິໃສ່ຂ້າງນີ້ໃຫ້ມັນສະຫວ່າງເນາະ. ຫ້ອງນອນ ອັນນີ້ຫາເປັນຫ້ອງນອນເດີພີ່ນ້ອງເດີ ບ່ອນບ່າວພາມີຢືນເນາະ. ແລ້ວມາທາງໜ້ານີ້ຫັ້ນແມ່ນຫ້ອງນ້ຳພີ່ນ້ອງເອີຍ ນີ້ເນາະ ໂຊນນີ້ແມ່ນຫ້ອງນ້ຳເບິດເລີຍ. ບາດນີ້ຫາຫຼັງຈາກຫ້ອງນ້ຳ ໄຂໜ້າປະຕູໂຕນີ້ອອກນະ ແມ່ນຫ້ອງຄົວພີ່ນ້ອງເອີຍ ນີ້ເນາະ. ຂ້າງນີ້ແມ່ນຫ້ອງຄົວເບິດເລີຍເດີພີ່ນ້ອງເດີ ຫ້ອງຄົວຍາວເລີຍ. ເພິ່ນໃສ່ບລັອກແກ້ວແຫຼະພີ່ນ້ອງເອີຍ. ຄໍຄຳໜັກ 1 ບາດ. ແມ່ນຫຍັງຄືວ່າໃສ່ຄໍຄຳ ໃຜຄືໃຫຍ່ແທ້ ວັນທອງບໍ່? ໂອ້ ໂດຍ ສະບາຍດີເດີ. ໂທ້ ເຂົາພັກເບຣກກ່ອນ. ຄືວ່າໄດ້ຍິນວ່າໃສ່ຄໍຄຳ ໃສ່ຄໍໃຜ ດຽວນີ້ຄືໃຫຍ່ແທ້ ຂອງວັນທອງບໍ່? ແມ່ນ. ປ້າ ຄືວ່ານ້ຳໜັກ 1 ບາດ ບາດໜຶ່ງກໍ 60,000 ປາຍພຸ້ນໃດ໋. ມໍເຕີໄຊ ມໍເຕີໄຊ. ແມ່ນໆ. ເທົ່າໃດລະ? ເທົ່າໃດ ເທົ່າໃດດີໆ ໄດ໋. ເທົ່າໃດຂ້ອຍເວົ້າ? 3 ແມັດ 67. 3 ແມັດ. ລຸຍໃຫ້ແລ້ວມື້ນີ້ເລີຍບໍ່ ຊ່າງລາວ? 2 ແມັດ. ແມ່ນ. ໂອ້ ຈວດຈາດຂະໜາດເນາະມື້ນີ້ເນາະ ບຸກເປັນບຸກພີ່ນ້ອງເອີຍ. ເບົາລາວ. ໃຈຫາຍເບິດ ໃຈຄວ່ຳ. ເອົາ ລຸຍເປັນລຸຍພີ່ນ້ອງເອີຍ ຊ່າງລາວວ່າຊິໃຫ້ມັນແລ້ວມື້ນີ້ເລີຍເພິ່ນວ່າ. ບໍ່ຮູ້ວ່າຝາເຊີລ່າເຮົາຊິພໍຢູ່ບໍ່ອ້າຍ? ຍັງຕັບໜຶ່ງ ຍັງຕັບໜຶ່ງບໍ່? ພໍຢູ່ບໍ່? ຕັບໜຶ່ງມີຫົກແຜ່ນເນາະ ຫ້າບໍ່? ບໍ່ພໍກໍບໍ່ພໍຕົວນີ້ ປິດຫັ້ນເນາະ. ແມ່ນ ອັດຊ່ອງ ບໍ່ພໍກໍສັ່ງມາອີກ ຍັງຊິອັດຊ່ອງນີ້ເດ້. ໂອ້ ອັດໄປອ້ອມຮອບເລີຍ. ໂດຍ ແຕ່ວ່າຕົວນີ້ເຮົາຈົ່ງໄວ້ກາດກ່ອນ ແບ່ງວຽກກັນບໍ່ຊ່າງລາວ. ແມ່ນ. ອ້າວ ບໍ່ມີອັນດູດລະບາດນີ້ງົງເລີຍ. ເອົາວ່າອັນດູດ ບໍ່ ບໍ່ ບໍ່. ເອົາ ຂຶ້ນໄປເບິ່ງທາງເທິງກ່ອນພີ່ນ້ອງເອີຍ ຊັ້ນເທິງເນາະ. ຈັບເດີວັນທອງເດີ. ໂອ້ໂທ້ ປ້າ ພີ່ນ້ອງເອີຍ ຍັງດົນຢູ່ບໍ່ ຊິໄດ້ຂຶ້ນບັນໄດແທ້ນີ້? ຍັງອີກບໍ່ດົນປານໃດ. ໂທ້ ລຽບຮ້ອຍເນາະ ວັນທອງເນາະ. ບັນຍາກາດຊ່ວງແລງ ພໍດີແລ້ວພໍ່ກັບແມ່ເຮົາມານີ້ ແບບຈິບກາເຟຍາມເຊົ້າເນາະ ຕື່ນມາໄດ້ຮັບບັນຍາກາດແບບ ສັງເກດເບິ່ງບໍ່ ງາມບໍ່ພີ່ນ້ອງ? ນີ້ເນາະ ນີ້ບັນຍາກາດ ວິວງາມເດີເນາະ ວິວງາມໆ ຢູ່ຕອນແລງ ລຽບຮ້ອຍເນາະ ຊ່າງລາວເນາະ. ມື້ອື່ນບໍ່ໄດ້ເອົາຫຍັງເພີ່ມບໍ່? ມື້ອື່ນບໍ່? ໂດຍ ເມືອນອນຄິດກ່ອນບໍ່? ແມ່ນ ເພາະວ່າເຮົາກະເຫຼັກຕົວນີ້ ເຫຼັກຫັ້ນ ແລ້ວກໍເຫຼັກຕົວກົວ. ໂດຍ ບຸກເປັນບຸກເນາະ. ບຸກເລີຍຊ່ວງ ບຸກເລີຍ ຫຼາຍມື້ເລີຍເດ້. ບໍ່ໄດ້ເວົ້າຊ່ວງນີ້ນະ ຕັ້ງແຕ່ເກີດວ່າຊ່າງລາວນະ ຄັນວ່າຊື່ວ່າຊ່າງລາວແລ້ວບຸກເປັນບຸກນະ ເນາະ. ແມ່ນນະ. ເຈົ້າບໍ່ໄດ້ໄປວຽກບໍ່? ບໍ່. ງາມເນາະ ຊ່າງລາວເນາະ. ແມ່ນ. ແມັດ 50 ແລ້ວຫວາ? ແມ່ນ ແມັດ 50 ແມັດ 50 ພີ່ນ້ອງ ສູງສ່ຳບ່າວພາມີຜູ້ໃດໜ້າຕ່າງຫະ. 3 ແມັດ 67 ນີ້ເບິດແລ້ວບໍ່? ສູງຄັກ ຕ້ອງໄດ້ຕັດໃສ່ຄັກແນ່ເນາະ ຂ້າງນີ້. ໂອ້ ງາມ ງາມ. ຊ່ຳຊິປັດ. ອັນນີ້ຫັ້ນໃສ່ອີ່ຫຍັງເກາະ ລູກຕິ່ງຄືກັນບໍ່? ແມ່ນ ຕົວນີ້ເດ້ ໃສ່ລູກຕິ່ງແບບນີ້ແຫຼະ. ລູກຕິ່ງຄືກັນ ທາສີເນາະ ລູກຕິ່ງແລ້ວກໍທາສີ. ແມ່ນ ຊ່ວງນີ້ມັນຍັງທາບໍ່ໄດ້ ໂດຍ ຊິຝຸ່ນເດ້ ເຮົາຕັດແຜ່ນນີ້. ແມ່ນ. ຫຼັງຈາກແລ້ວ ເຮົາອະນາໄມແລ້ວພຸ້ນແຫຼະ ເສັດຄັບ ຈັ່ງໄດ້ລົງຈອກລົງສີ ລົງສີຕົວນີ້ກໍ ໂອ້. ທາງໃນນີ້ທາເປັນສີໄມ້ເດ້ເນາະ ແມ່ນບໍ່? ຕົວໃດ? ໄມ້ນີ້. ແມ່ນ. ທາສີໄມ້ ເພາະວ່າແມ່ເພິ່ນໃຫ້ທາເປັນສີໄມ້ ພີ່ນ້ອງເອີຍ. ຍັງແຕ່ ແຕ່ດີໃຈນຳວັນທອງ ໄດ້ເປັນຊ່າງເລີຍ. ຜ່ານຢູ່ບໍ່? ຜ່ານ ຜ່ານ ຜ່ານ. ປັບໝາກ 10 ເລີຍແມ່ນບໍ່? ປັບໝາກ 10. ແມ່ເຮສີໄປໃສວັນທອງ? ເຮັດກິນ ໄປເຕົາຖ່ານ. ເພິ່ນບໍ່ເຫັນໄດ້ເມຍ ເພິ່ນນອນພີ້ເດ້ພີ່ນ້ອງເອີຍ ວັນທອງຊ່ວງນີ້ຫະ. ໂອ້ ເຝົ້າເຄື່ອງ ໃຫ້ເຝົ້າເຄື່ອງ. ຫຼັງບໍ່ຫຼືໜ້າ? ເກືອບພໍດີເລີຍເນາະ ຊ່າງ. ໜ້າຈະທັງໜ້າ. ພໍໆ ກໍປະມານສອງແຜ່ນບໍ່? ປະມານ ໂອ້ ປະມານຕັບໜຶ່ງພຸ້ນນະ ຕັບໜຶ່ງ ປະມານນີ້ແຫຼະ ບໍ່ພໍກໍໄດ້ ນີ້ບໍ່ພໍ ບໍ່ພໍທາງລຸ່ມເນາະ ແມ່ນ ຈັບໜ້ອຍໜຶ່ງນີ້ຫັກໂລດໄດ໋ພີ່ນ້ອງເອີຍ ຖ້າບໍ່ລະວັງ. ທາງໃນນີ້ຮຽບຮ້ອຍເນາະ ຊ່າງລາວ. ງາມອີ່ຫຼີບາດນີ້. ເດ້ ຊ່ອງອາກາດ ຊ່ອງລົມນະ ໂດຍ ຊ່ອງດູດອາກາດ ນີ້ໄດ້ໃສ່ແຈນີ້ ໃສ່ແຈ ຄົນລະແຈເນາະ ເພາະວ່າຄັນຊິມາໃສ່ແຈມັນ ໂດຍ ກໍເລີຍໃສ່ຄົນລະແຈ ງາມ ງາມ ສອງຫ້ອງເນາະ ໄດ້ບໍ່? ຕົວນີ້ຊິໃສ່ 23 ເລີຍ ໂດຍ ຂ້າງນີ້ອີກແມ່ນບໍ່ອ້າຍ? ແມ່ນ 23 ເບິດ ເພາະວ່າແມ່ເພິ່ນແບບ ອັນນີ້ກໍຕ້ອງໃສ່ຢິບຊ້ຳພີ່ນ້ອງເອີຍ ແບບກັ້ນຫັ້ນເນາະ ປິດໆ ຫັ້ນນະ ບໍ່ເຫັນເຫຼັກ ບໍ່ເຫັນເຫຼັກໂຊ ຂ້າງນັ້ນຄືກັນເນາະ ແມ່ນ ແລ້ວກໍເພິ່ນຖາມເລື່ອງ ໂດຍ ເລື່ອງໄຟເລີຍນະ ໂດຍ ແລ່ນໄປເລີຍເພິ່ນນະ ແລ້ວວ່າໃຫ້ຊ່າງເມົາໄລ່ກ່ອນ ເພາະວ່າເດີນໄຟ ໂອ້ ຊ່າງເມົານະເປັນຊ່າງໄຟນຳບໍ່? ແມ່ນ ໂອ້ ຊ່າງເມົານີ້ບໍ່ທຳມະດາເນາະ ຄົບຈົບຢູ່ທີ່ຊ່າງເມົາຜູ້ດຽວ ແມ່ນ ເພິ່ນຫຼາຍໆ ເປັນຜູ້ເດີນ ແມ່ນເພິ່ນ ໂດຍ ເດີນຟືນເດີນໄຟ ນີ້ກໍເພດານເນາະ ແມ່ນ ເພດານ ເພາະວ່າໃນເຮືອນນີ້ໃສ່ເພດານເບິດເລີຍພີ່ນ້ອງເອີຍ. ປະເຮົາໄປເບິ່ງຂ້າງນະ ໄອ້ລາວ ເພາະວ່າມັນຄົນລະພັກແມ່ນບໍ່? ແມ່ນ ຕົນຢູ່ ເພິ່ນຢາກໄດ້ປັກຢູ່ນີ້ນຳ ໂອ້ ເພິ່ນຢາກເບິ່ງທີວີ ເພິ່ນວ່າໂທລະທັດຫັ້ນນະ ແມ່ນຫັ້ນແຫຼະເນາະ ເດ້ແບບຫ້ອງເຮົາໂລ່ງຫັ້ນນະພີ່ນ້ອງນີ້ເນາະ. ອັນນີ້ໃຫ້ເປັນຫ້ອງໂຖງເດີພີ່ນ້ອງເນາະ ຫ້ອງໂຖງໄປເລີຍ ໂດຍ ນີ້ຫ້ອງໂຖງ ນີ້ກໍໂຊພວກໂຊຟາກໍໄດ້ເນາະ ອີ່ຫຍັງກໍໄດ້ພີ່ນ້ອງເອີຍ ແມ່ນ ໃສ່ທີວີຢູ່ນີ້ເພິ່ນວ່າ ຕົວນີ້ທຳອິດນະ ວ່າຊິໃສ່ປະຕູຢູ່ນີ້ ໂດຍ ແລ້ວຂ້ອຍວ່າມັນບໍ່ໄດ້ ເພາະວ່າຢ້ານສົມມຸດໝູ່ຄູ່ມາຫຼິ້ນເນາະ ໂດຍ ບາງຄົນຈະນອນເດ້ ໂດຍ ຜູ້ສັດນອນ ເຮົາຊິຍ່າງມານີ້ມັນຈະຄືວ່າຍ່າງມາທາງຫົວ ບັດນີ້ເຂົານອນພຸ້ນ ເຮົາໄປຍ່າງ ທາງນັ້ນ ທາງອອກໄປຊະເນາະ ຫ້ອງນ້ຳຊະເນາະ ຍ່າງຫັ້ນໄປຫ້ອງນ້ຳ ໂດຍ ໄປເລີຍທາງຕີນ ບັດນີ້ມາທາງນອກເນາະ ໄອ້ລາວ ແມ່ນ ເບິ່ງໂຊນນອກ ມາທາງນີ້ ໂດຍ ຍາມເຊົ້າກໍມານັ່ງທາງນີ້ກໍໄດ້ ສົມມຸດຄັນມີໂຕະນີ້ ຊົມວິວທາງຫຼັງ ທາງໜ້າທາງຫຼັງ ວິວທິວທັດ ສົມມຸດຄືຍາມເຊົ້າໄປນັ່ງເບື້ອງນັ້ນ ຍາມແລງ ໂດຍ ຈະນັ່ງເບື້ອງນີ້ ເພາະວ່າທາງນັ້ນ ຄັນຍາມແລງມັນແດດເດ້ ແດດສ່ອງ ແດດສ່ອງອ່ອນ ໆ ແລ້ວກໍມານັ່ງທາງນີ້ ແດດອ່ອນໆເນາະ ແມ່ນ ໂດຍ ປ້າແນມຂ້າງໆນີ້ງາມອີ່ຫຼີ ແບບລາຍໄມ້ຫັ້ນນະ ຈະຄືແກ່ນໄມ້ແດງ ແມ່ນ ບັດອັນນີ້ຫາເພດານແບບໃດນີ້ອ້າຍ ເພດານນີ້ ໂຕນີ້ນະ ຕາມເພິ່ນເວົ້ານະ ເພິ່ນຈະໂຊເລີຍໄດ໋ ໂອ້ ເພາະວ່າໃຫ້ມັນເຂົ້າກັບລູກຕິ່ງ ແມ່ນຫັ້ນແຫຼະເນາະ ເພາະວ່າ ແມ່ນ ລູກຕິ່ງກໍທາສີນີ້ບໍ? ແມ່ນ ຈະສີດຳເລີຍລູກຕິ່ງ ເພິ່ນຈະໂຊ ແມ່ນ ໂຊກັນ ແມ່ນ ມີແຕ່ວ່າເຮົາຍັງຊິເກັບໃຫ້ລາຍລະອຽດຫັ້ນນະ ບ່ອນໃດມັນ ໂດຍ ບໍ່ຄັກບໍ່ແນ່ລະຊິທາລຳຄືນສີ ໂດຍ ໂຕນີ້ນະ ຄືຊິເອົາຕາມເພິ່ນເວົ້າແລ້ວ ໂຕນີ້ຊິກໍ່ຂຶ້ນແລ້ວເປັນ ໂດຍ ເຮັດຄືບັນໄດຂຶ້ນນະ ພັກໜຶ່ງ ແມ່ນ ແລ້ວກໍທາງນີ້ກໍຊິອັດເລີຍ ມັນໄດ້ກໍ່ຂຶ້ນໄດ້ທາງນີ້ ໂດຍ ຈະອັດເລີຍ ກໍ່ອັດ ຄັນບໍ່ກໍ່ອັດແລ້ວຢ້ານມັນຊຸ່ມເຂົ້າ ແມ່ນແຫຼະ ໂຕນີ້ອັດ ຫ້ອງນ້ຳເພິ່ນກໍກວ້າງຄັກເນາະ ແມ່ນ ໂຕນີ້ຍັງກໍ່ມານີ້ ກໍ່ແລ້ວຈະໄດ້ເທເສົາໂຕນີ້ ໂດຍ ເສົາໂຕນີ້ ໂຕນີ້ຊິໄດ້ຕັດອອກ ເຫຼັກມັນຊິອັນນັ້ນເນາະອ້າຍເນາະ ແມ່ນ ໂດຍ ໂຕນີ້ຊິໄດ້ຕັດອອກ ກະວ່າປະມານແມັດ 6 ຈັ່ງຕັ້ງເຫຼັກໃສ່ຫັ້ນນະ ໂດຍ ເພາະມັນວິດນ້ຳ ຢ້ານນ້ຳມັນຊຸ່ມໄປ ເຮືອນໄມ້ນີ້ກໍສາມາດເຮັດເປັນຫ້ອງນ້ຳໄດ້ເນາະ ຄັນສ້າງນີ້ ໂອ້ ຫຼັກການສ້າງນີ້ພີ່ນ້ອງເອີຍ ອັນນີ້ນະ ທໍ່ນີ້ເຫັນບໍ່ ນີ້ໂຕໜານະ ໂດຍ ນີ້ລຸ້ນນີ້ ມັນໃສ່ ອັນນີ້ຫ້ອງນ້ຳເສຍນີ້ ໃສ່ 80 ເລີຍ ອັນນີ້ເຮົາຕ້ອງເອົາມາອີກບໍ່? ທໍ່ນີ້ຊື້ມາອີກບໍ່? ແມ່ນ ໂຕນີ້ນະ ສອງ ມັນຈະຊັດລົງພຸ້ນທ່ອນໜຶ່ງ ມີແຕ່ວ່າຮອດຂັ້ນຕອນນີ້ແຫຼະ ເຈົ້າຈົດໃຫ້ຂ້ອຍ ແລ້ວຂ້ອຍຊິໄປສັ່ງມາ ໂຕນີ້ກໍສອງ ໂຕນີ້ກໍສອງ ເພາະວ່າແມ່ເຮົາເພິ່ນເວົ້າວ່າ ທໍ່ຫັ້ນລົງນະໃຫຍ່ເທົ່າໃດແຮ່ງດີ ເພາະວ່າຢາກໃຫ້ມັນສະດວກ ເພິ່ນວ່າ ແມ່ນ ໂດຍ ໂຕນີ້ທໍ່ຟຣີ 100 ໂຕນີ້ທໍ່ 80 ໂດຍ ໂດຍ ໃສ່ຮຽບຮ້ອຍເນາະ ຖ່ານເນາະ. ແມ່ນ ໃສ່ຮຽບຮ້ອຍແລ້ວ ເອົາມາມື້ລະຫົກ ຍັງແຕ່ບໍ່ທັນປິດຊື່ໆ. ໂດຍ ແລ້ວດິນໂຕນັ້ນໃຫ້ເຂົາສະມານີ້. ໂດຍ ໂດຍ ເພາະວ່າລົດມັນມາບໍ່ໄດ້ເດ້ ກໍເລີຍຖອກໄວ້ຫັ້ນ. ແມ່ນແຫຼະ ເພາະວ່າຫຼາຍຄົນແຫຼະ ແບບແບ່ງວຽກກັນແມ່ນບໍ່? ແມ່ນ ມື້ນີ້ ໂດຍ ເຮົາກໍມັນຢຸດກ່ອນ ຄັນຊິກໍ່ຊິຊົມໃໝ່ກໍມັນກໍຄ່ຳແລ້ວເດ້. ໂດຍ ກໍເລີຍຢຸດກ່ອນ ໂດຍ ທາງລຸ່ມ ສອງຄົນເຮັດທາງລຸ່ມ. ກະວ່າດົນບໍ່ຊ່າງ? ໂຕນີ້ບໍ່? ບໍ່ ແບບແລ້ວເບິດນີ້ນະ ສະເພາະເຮືອນນີ້ ຄັນບໍ່ມີຫຍັງເພີ່ມເຕີມຫັ້ນນະ. ກໍບໍ່ໄດ້ດົນປານໃດດອກ ມັນ ບໍ່ດົນບໍ່? ແມ່ນ ຄັນນີ້ແຫຼະ ເພາະວ່າຫຼັກໆກໍປະມານ 2 ທິດນີ້ໄປ. 2 ທິດ. ແມ່ນ ຄັນວ່າມັນບໍ່ມີວຽກມີງານຫັ້ນນະ ຢ້ານມີວຽກມີງານ ງານນັ້ນງານ ເດືອນໜຶ່ງຈັກມື້ໄປວຽກຫະ? ສອງ ເດືອນສອງມື້. ແມ່ນ ມັນກະບ້າໄປນີ້ແຫຼະ. ຊ່າງລາວ ໄດ້ປ່ຽນກັນ ເດືອນໜຶ່ງເຮັດວຽກສອງມື້ເດີພີ່ນ້ອງເດີ. ແຕ່ເຮົາຊິບໍ່ບອກເນາະ ວຽກເພິ່ນເຮັດຄືຫຍັງ. ເດືອນໜຶ່ງນີ້ໄປວຽກສອງມື້ເດ້ ຮັບເຮັດງານເສີຍເນາະ ຊ່າງລາວ. ມັນປ່ຽນກັນ. ໂດຍ ເອົາເນາະ ນາກິນໄພລາວຄືເພິ່ນວ່າແຫຼະ ພີ່ນ້ອງເອີຍ. ແມ່ນ ເພິ່ນກໍຖະໜັດດ້ານນີ້ເນາະ. ແມ່ນ ບາງຄົນຄືວ່າ ຖືບໍ່ເຮັດແນວອື່ນວ່າ ຄືໝູ່ເດ້ ເຮົາ ໂດຍ ໄປຂັບແທັກຊີຫັ້ນນະ. ໂດຍ. ຄືຂັບ ຄືບໍ່ໄປຂັບແທັກຊີເວີຍ ເຮົາວ່າເຮົາແບບບໍ່ຖະໜັດເລື່ອງນັ້ນ ເຮົາຖະໜັດເລື່ອງນີ້ ມັນ ແມ່ນໆ ໂຕນີ້ມັນຊິປຽບທຽບກັນມັນບໍ່ໄດ້ວ່າ. ແມ່ນແຫຼະ ເຮົາລະແບບເລື່ອງນີ້ໜັກກະຢ່າ ເຮົາໂຕເຮົາ ງານເຮົາມັກ ອົດທົນເນາະ. ແມ່ນ. ນີ້ຫັ້ນແມ່ນເຮັດບັນໄດລົງເນາະ. ແມ່ນ ກໍເຮັດບັນໄດ ໂດຍ ທີ່ໄດ້ເຮັດໃຫຍ່ໜ້ອຍໜຶ່ງ ປະມານຢູ່ 40 ເຊັນນີ້ແຫຼະ. ໂດຍ. ເພາະວ່າຫຼັງຈາກເຮົາເຮັດ 40 ເຊັນແລ້ວ ເຮົາຈະຕັ້ງວົງກົບອີກເດ້ ມັນກໍເຫຼືອຢູ່ 30. ໂດຍ. ເພາະວ່າວົງກົບນີ້ໃຫ້ມັນຍົກສູງຂຶ້ນ ຍົກສູງກວ່າຫ້ອງນ້ຳໜ້ອຍໜຶ່ງ. ໂດຍ. ຢ້ານມັນໂຕນເດ້ ເວລາເຮົາ ສົມມຸດ ຄັນສົມມຸດເຮົາເຮັດປະຕູໂລດ ເຮົາໄຂພັດໂຕນໄປວຳມັນເດ້. ແມ່ນແລ້ວເນາະ ເຮົາຕ້ອງເຮັດບັນໄດ ບັນໄດ ໄປ ຫຼັງຈາກໄຂແລ້ວຈັ່ງຍ່າງໄປ. ໂດຍ. ໂຕນີ້ບາງເທື່ອກໍເພິ່ນເວົ້າວ່າໃຫ້ກໍ່ຄັນ ແຕ່ວ່າຊິເບິ່ງຕົວຈິງໂຕນີ້ນະ. ເພາະວ່າເພິ່ນວ່າໃຫ້ກໍ່ຄັນ ເປັນໂຊນປຽກໂຊນແຫ້ງ. ແມ່ນ. ບໍ່ ໃຫ້ກໍ່ຄັນມານີ້ ຕາມເພິ່ນເວົ້າ. ໂດຍ. ທີ່ຢູ່ປາກເຊນະ ເຂົາ ອັນ ນະ ໃສ່ມ່ານບໍ່? ວັນທອງກໍເອົາຮູບໃຫ້ເບິ່ງຢູ່ ໂຕເຮັດຢູ່ປາກເຊນະ. ໂດຍ. ໂຕກໍ່ໄວ້ບ່ອນອາບກັບຫົວວິດຫົວສວມນີ້ນະ ມັນຢູ່ ຈະໄປຊິກແຊັກມານີ້ ເພື່ອອັນບ່ອນອາບນ້ຳອາບໃນເນາະ. ແມ່ນ. ແຕ່ເບິ່ງຕາມຕົວຈິງເນາະອ້າຍເນາະ. ແມ່ນ ເບິ່ງຕົວຈິງ ເພາະວ່າຫ້ອງນ້ຳ ໂດຍ ເຮົາມັນກະມີແຕ່ 2 ແມັດ. ເພື່ອກໍ່ນີ້ກໍເຂົ້າມາພີ້ແລ້ວແມ່ນບໍ່? ແມ່ນ ມັນຈະຢູ່ພຽງພີ້ເລີຍເດີ. ໂອ້. ແຕ່ອັນນັ້ນ ຕົວລຸ່ມອາດຈະສາບຂຶ້ນມາ ສາບຂຶ້ນຮອດເທິງເລີຍ. ໂດຍ. ພຽງກັນເລີຍນະ ແຕ່ລຸ່ມຂຶ້ນມາ. ບລັອກແກ້ວອີກແມ່ນບໍ່? ຢູ່ນີ້ນະ ຈະໃສ່ບລັອກແກ້ວຢູ່ 4 ແກັດບໍ່ ຈະໃສ່ຢູ່. ໂດຍ. ຢູ່ນີ້ຈະຢາກຄ້າຍຄືກັນ ແຕ່ວ່າຂ້ອຍຊິໃສ່ຫຼາຍກວ່າຫັ້ນ ຊິໃສ່ ໂດຍ ສາມແຖວຫັ້ນນະ ໃຫ້ມັນງາມ ໂຕນີ້. ໂດຍ. ເປັນສາມແຖວ. ບລັອກແກ້ວນີ້ແມ່ເພິ່ນວ່າໃສ່ຫຼາຍແຮງສະຫວ່າງເນາະ. ແມ່ນ. ຫ້ອງນ້ຳນີ້ ສະເພາະຫ້ອງລຸ່ມນະ 8 ແກັດ. 8 ແກັດພຸ້ນ ສະເພາະຫ້ອງນ້ຳ. ໂອ້. ໂຕນີ້ຊິໄດ້ຢູ່ 9 ແກັດນີ້. ໂດຍ. ເອົາຊະເນາະ. ແມ່ນ ເພາະວ່າຫຼາຍໂຕນັ້ນ ມັນບາງເທື່ອຊິເອົາ ມື້ອື່ນນີ້ພາກັນເລີ່ມເຮັດຫຍັງ? ມື້ອື່ນນີ້ ທາງລຸ່ມບໍ່? ທາງລຸ່ມພຸ້ນແຫຼະ ບາງເທື່ອຄັນນັ້ນກໍ ຄັນວ່າຂ້ອຍຊິ ຄັນນັ້ນກໍຊິຈົດລາຍການໃຫ້ເຈົ້າ. ສັ່ງເຫຼັກ ສັ່ງເຫຼັກມາແລ້ວຊິສັ່ງພ້ອມກັນເລີຍ ເຫຼັກເຮືອນຄົວກັບເຫຼັກ ໂດຍ ໂດຍ ອັນນັ້ນລະບຽງຫັ້ນນະ. ແມ່ນ. ແລ້ວກໍໂຕຊິເຮັດບັນໄດຫັ້ນ. ໂດຍ. ເຮັດບັນໄດລົງໄປຫັ້ນເດ້. ບັນໄດນີ້ຈັກຂັ້ນອ້າຍລາວ? ບັນໄດນີ້ບໍ່? ໂດຍ. ປະມານຢູ່ ຄັນບໍ່ ຍັງບໍ່ໄດ້ແທກວ່າມັນ ຄັນບໍ່ເຈັດກໍເກົ້າ ປະມານນີ້ແຫຼະ. ໂອ້ ເກົ້າເນາະ ຂ້ອຍເວົ້າຜິດວ່າແປດ ເກົ້າເນາະ ຫົກເກົ້າ ຕ້ອງໃສ່ຄີກເນາະ. ແມ່ນ ຄັນ ເພາະວ່າ ເຮົາວ່າຊ່ຳນີ້ນີ້ຕ້ອງເກົ້າແຫຼະລາວເອີຍ. ແມ່ນ ເພາະວ່າຍັງຊິແທກ ແທກ ຄັນແທກຕົວນັ້ນແລ້ວເຮົາຈັ່ງຫານມາຮູ້. ໂດຍ. ຄັນບໍ່ເກົ້າກໍເຈັດ ປະມານນີ້ແຫຼະ. ສອງ ສີ່ ຫົກ ເຈັດ ອັນນີ້ບໍ່ໄດ້ສຳຮອງອັນນີ້ຮະ. ແມ່ນ ຊິໃສ່ລົງຫັ້ນ ຄັນໄດ້ໃສ່ແນວໃດກໍໄດ້ເກົ້າແຫຼະ ປະມານເກົ້າແຫຼະນີ້. ໂດຍ. ເພາະວ່າເຮົາເອົາຂຶ້ນໂຕນີ້ນະເກົ້າ ໂຕຫັ້ນອີກສາມເດ້ ໂຕແມ່ມັນຢູ່ຫັ້ນ ແລ້ວກໍ ໂດຍ ລົງໄປຫັ້ນສາມ ຈະລົງໄປ. ພາະວ່າເພິ່ນວ່າໃຫ້ເຮັດເຍີນໆໄປຫັ້ນນະ ໂດຍ ບໍ່ໃຫ້ມັນຊັດ ແມ່ນຫັ້ນແຫຼະ ເຮັດເຍີນຂຶ້ນໄປແລ້ວຈະເອົາຍົກໂຕນັ້ນຂຶ້ນສູງໜ້ອຍໜຶ່ງ. ພີ້ເດີພີ່ນ້ອງເດີ ຄອນນະສາດອອກໄກເຕີບໄດ໋ພີ່ນ້ອງເອີຍ ໄກອອກ ໄກຫຼາຍເຕີບໄດ໋ຈາກບັນໄດນີ້ ກັບບັນໄດເຮົາກໍເປັນເຫຼັກພີ່ນ້ອງເອີຍ ເປັນເຫຼັກເບິດເລີຍ. ເອົາອອກແຕ່ນີ້ມານີ້ນະ ແມັດ 5 ແມັດ 5 ແມ່ນ ໂດຍ ແລ້ວກະໂຕນີ້ຊົນອາລູຊິງອີກອອກ 15 ເຊັນ ເພາະວ່າເຮົາກໍບໍ່ໄດ້ເຮັດຊັນບັນໄດ ເຮົາກໍເຮັດເນີນໆລົງ ແມ່ນ ຂຶ້ນໄດ້ສອງຄົນພີ່ນ້ອງເອີຍ ຄັນຍ່າງແບບພ້ອມກັນນີ້ ໂຕນີ້ກໍສີດຳຄືກັນ ໂດຍ ໂຕນີ້ແຫຼະ ເຮົາກໍຍັງຊິເກັບລາຍລະອຽດໃຫ້ ເພາະວ່າເພິ່ນຢາກໂຊອີກເດ້ໂຕນີ້ ເພິ່ນຢາກໂຊເຫຼັກອີກ ໂອ້ ໂຊຂ້າງນັ້ນຂ້າງນີ້ ແມ່ນ ໂດຍ ໂດຍ ສະເພາະເພດານນະ ເຮັດແຕ່ທາງໃນເຮືອນກັບອ້ອມຂ້າງຫັ້ນ ແມ່ນແຫຼະ ແຕ່ໂຕນີ້ນັ້ນ ຄັນເພິ່ນວ່າເອົາສີມາກໍຊິໄດ້ລົງສີໂຕນີ້ ໂດຍ ຄັນເພິ່ນວ່າສີຂາວ ສີຂາວ ແມ່ນ ມັນເຮົາຈະ ຖ້າ ໂດຍ ໂດຍ ໂຕບົວມັນນີ້ນະ ບົວລົບຫຼ່ຽມ ບົວກໍເອົາແບບແໜ້ນເລີຍເນາະ ແມ່ນ ແບບໄມ້ 48 ແບບເຮັດແຕ່ງເອົາເລີຍນະພີ່ນ້ອງເອີຍ ແຕ່ງ ມີດູກມັນເດ້ ເຮັດດູກມັນເລີຍ ໂດຍ ແລ້ວກໍຄັນວ່າລົງສີກໍ ຫຼືວ່າລົງສີຂາວແລ້ວມັນຈັ່ງຕັດກັນເດ້ ສີຂາວ ມັນຕັດກັບປັນລົມຫັ້ນເດ້ ໂດຍ ແຕ່ຍັງສີວົງກົບຫັ້ນແຫຼະ ເພິ່ນຊິໃສ່ສີຫຍັງກໍ ໂອ້ ຍັງບໍ່ ຫາກແວວໆກໍວ່າສີຂາວ ໂດຍ ວົງກົບຈັ່ງຊີ້ ທາງຜູ້ກັນເນາະ ທາງຜູ້ກໍຊິອອກມາຢູ່ແລ້ວເດ້ຮະ ແມ່ນ ສ້າງລົດທາງຜູ້ກໍໄດ້ ລຸຍເປັນລຸຍ. ຈັກໂມງຊິເລີກມື້ນີ້ຮະ? ວ່າຊິໃຫ້ມັນແລ້ວໂຕນັ້ນແຫຼະ ແລ້ວ ແລ້ວແລ້ວກໍ ເນາະ ເລີກ ມັນບໍ່ແລ້ວບໍ່ເຊົາພີ່ນ້ອງເອີຍ ສ້າງລົດ ສ້າງເລົານີ້ ມັນຍັງບໍ່ຫຼາຍ ຍັງສອງສາມແຜ່ນນີ້ແຫຼະ. ວັນທອງນີ້ຮູ້ສຶກວ່າເກັ່ງຂຶ້ນໄດ໋ ມາເຮັດກັບຊ່າງເລົານີ້ເນາະ ວັນທອງ ໂດຍ ໄດ້ປະສົບການຂຶ້ນຫຼາຍພີ່ນ້ອງເອີຍ. ເພາະວ່າໂຕໃດເຮົາບໍ່ຮູ້ ເຮົາກໍຕ້ອງແລກປ່ຽນປະສົບການກັນ ແມ່ນບໍ່ຊ່າງເລົາ? ແມ່ນ. ປູນໄດ໋ນີ້ເນາະ ຝາເຊີລານີ້ປູນວ່າເນາະ. ແມ່ນ ປູນ ປູນກັບກະດາດນະ ເຮົາເບິ່ງ ຄ້າຍໆກະເບື້ອງຫັ້ນແຫຼະ. ໂດຍ. ເອົາໃຫ້ມັນແລ້ວຂ້າງນີ້ ຂ້າງສຸດທ້າຍ ໄປກວດກ່ອນ. ຍັງຈັກແຜ່ນ? ຊ່າງລອຍກັບຊ່າງເມົາເຮັດງານຊັ້ນສູງ. ຂຶ້ນຮ້ານໝໍລຳເລື່ອງ ຮ້ານໝໍລຳເລື່ອງ. ເພາະວ່າຍັງກໍຊິບໍ່ມ້າງ ທາງນັ້ນກໍຍັງຈົ່ງໄວ້. ໂດຍ. ຈົ່ງໄວ້ ຢ້ານວ່າທາສີວົງກົບຫັ້ນນະ ເວລາທາສີກໍຂຶ້ນໄປຫັ້ນເລີຍ. ແມ່ນແຫຼະ. ທາເລີຍ ກໍເລີຍເຮັດໄວ້ສອງຂ້າງ. ໂດຍ. ມື້ນີ້ພໍດີເປະເລີຍເນາະ ເທິງໆເນາະ. ອັດຕົວນີ້ໄປ ຊິປະມານຕັບໜຶ່ງເນາະ ຄັນຍັງບໍ່ພໍເນາະ. ແມ່ນ. ເບື້ອງນີ້ນະ ສາມແຜ່ນນີ້ ເອົາ. ໂດຍ. ສາມ ແລ້ວກໍທາງໜ້ານີ້ ສີ່ ອັດໄມ້ໄວ້. ຫ້າ ແມ່ນ ຫ້າ ຫົກ ເຈັດ ແປດ ສອງຕັບ ສອງຕັບເນາະ. ແມ່ນ. ຕັບໜຶ່ງມີຫ້າແລ້ວວະ. ແມ່ນ. 10 ແຜ່ນ ເຫຼືອສອງ ໃຫ້ພໍດີເປະໆ ພີ່ນ້ອງເອີຍ ເຫຼືອເລັກໆນ້ອຍໆເນາະ ເຮົາກໍໄວ້ ແມ່ນ ໄວ້ໃສ່ຢ່າງອື່ນອີກ. ເພາະວ່າຄືຕົວນີ້ເຮົາກໍສັ່ງມາ ຢ້ານມັນເຫຼືອເດ້ ເຮົາສັ່ງ ບິດວ່າຊິໄລ່ ມັນໄລ່ອອກມາບັດ 30 ກວ່າຕັບ. ໂດຍ. ເຮົາວ່າເອົາ 25 ກ່ອນ ຢ້ານມັນເຫຼືອ ຫາກເຫຼືອກໍບໍ່ເປັນຫຍັງ ເປັນແຜ່ນເພິ່ນກໍເອົາຄືນກໍໄດ້. ໂດຍ. ມັນພຽງແຕ່ວ່າເຮົາບໍ່ຕັດແບບນີ້ນະ. ແມ່ນແຫຼະ. ແກະກໍໄດ້ ເພິ່ນເອົາຄືນ ສົ່ງເງິນຄືນເພິ່ນ. ໂດຍ. ນະ. ວັນທອງ. ໂດຍ. ຮູ້ຢູ່ບໍ່ມາມື້ນີ້ວ່າມາຫຍັງ? ບໍ່ຮູ້. ເອົ້າ ຄືໄດ້ຍິນຂ່າວວ່າຖືກເລກວ່າ? ແມ່ນບໍ່? ເຈົ້າບໍ່ໄດ້ຮູ້ຂ່າວບໍ່? ຮະ? ບໍ່ໄດ້. ເອົ້າ ຄືວ່າຖືກເລກວ່າ ອັນ ເປັນແສນພຸ້ນໄດ໋ ຊ່າງລາວເອີຍ. ບໍ່ໄດ້ຊື້ໃດ໋. ຮະ? ບໍ່ໄດ້ຊື້. ເອົ້າ ຄືວ່າໄດ້ຍິນຂ່າວວ່າຖືກເລກວ່າ. ເດ້ ເອົ້າ ຊ່າງວ່າແທ້ ເນາະ. ບໍ່ແມ່ນວັນທອງຄົນລະວັນບໍ? ຢ້ານວ່າຢູ່. ບໍ່ໄດ້ຖາມເມຍບໍ? ຍັງວ່າເມຍຈະຊື້ເລກ. ຍັງບໍ່ທັນໄດ້ຖາມ. ເອົ້າ ເຮັດຈັ່ງໃດບັດນີ້ຊ່າງລາວ? ໂທ້ ເງິນເປັນແສນພຸ້ນນະ. ເງິນເປັນແສນພຸ້ນໃດ໋. ໃຫ້ເອົາຜ້າໄປ ເອົາອອກເບິ່ງດູຫາ. ໄປຊື້ເລກຕອນໃດຄືຊື້ຖືກເປັນແສນບາດພຸ້ນ? ບໍ່ໄດ້ຊື້ ສົງໄສເມຍລັກຊື້ບໍ່ຈັກ. ເອົ້າ ເຮັດຈັ່ງໃດບາດນີ້? ໂອ້ ເນາະ. ວ້າຍ ຊ່າງລອຍກໍຊ່າງລາງແລ້ວທາງນັ້ນ. ຊ່າງລາວ ເບິ່ງເຊັກ ຊ່າງລອຍລົງມາໄດ໋ເນາະ. ຊິໄດ້ເຊັກລາຍຊື່ ໄດ້ເຊັກລາຍຊື່ແລ້ວບາດນີ້. ບໍ່ໄດ້ຊື້ເລກ ຄືວ່າຖືກເລກເນາະ. ເມຍລັກຊື້ຈ້າ. ເມຍລັກຊື້ບໍ່ຈັກນີ້ເນາະ. ສົງໄສແມ່ນ. ເອີ. ໂອ້ ບໍ່ໄດ້ ບໍ່ໄດ້. ເອົາຕົວໄມ້ເນາະ. ເອົາບໍ່ໄດ້ບໍ່ໄດ້. ເອົາຊັ້ນເນາະ ຄ່ຳແລ້ວ ວັນທອງເອີຍ ເອົາເງິນຄ່າເລກໃຫ້ໄດ້ຊ່າງລາວເອີຍບາດນີ້. ວ້າ ຖືກອີ່ຫຼີບໍ່ນີ້ນະ? ມາ ຖືກເບິດຄູ່ຄົນຊະ ຄັນບໍ່ຖືກຜູ້ໜຶ່ງກໍໄດ້. ໂອ້. ເອີ. ເອົາ ຊິອັນ ເອົາເງິນໃຫ້ຄ່າອັນຖືກເລກກ່ອນ. ທີມງານຊ່າງລາວນີ້ ບໍ່ມີຄົນຊື້ເລກພີ່ນ້ອງເອີຍ ຫາກຖືກເລກເປັນແສນພຸ້ນໃດ໋ພີ່ນ້ອງເອີຍ ແສນກວ່າ. ຕົກໃຈເລີຍບັດນີ້. ຕົກໃຈເລີຍ. ຕົກໃຈ. ແມ່ນ. ຕົກໃຈເດ້ເນາະ ໃຜວ່າຊື້ເລກ ຄືວ່າບໍ່ເຄີຍຊື້ເລກຈັກເທື່ອວ່າ. ເອົາ ຕັດໃຫ້ແລ້ວກ່ອນກໍໄດ້ເນາະ ແລ້ວຊິມອບໃຫ້. ມີການເຈີຍບໍ່? ເຈີຍເບິ່ງໄດ໋. ເອົາຊະພີ່ນ້ອງເອີຍ ບາດນີ້ ວັນທອງນີ້ຍິ້ມແປ້ນໆ ພີ່ນ້ອງເອີຍ ແຂ້ວຈົນຊິແຫ້ງບາດນີ້ເນາະ. ໂອ້ ເອົາຊະ ຖືວ່າມື້ນີ້ຊ່າງລາວເອີຍເນາະ ເວົ້າຫຼິ້ນເວົ້າຫົວພີ່ນ້ອງເອີຍ ຄືເພິ່ນວ່າແຫຼະ ມື້ນີ້ກໍຖືວ່າຊິມາມອບເງິນໃຫ້ເດີ. ຈ້າ. ເງິນນັ້ນກໍຄືເປັນເງິນທາງແມ່ບິ້ງກັບພໍ່ເພັດເນາະ. ວັນທອງກໍຕົກໃຈ ຫຼືວ່າບາບນ້ອງມັນ ກໍຖືກເລກເນາະ ຖືກເລກນີ້ແຫຼະ ຖືກເລກເຮັດເຮືອນນີ້ແຫຼະນີ້. ໂດຍ ເອົາ ຖືວ່າມື້ນີ້ກໍຊິມາມອບເງິນກ້ອນໃຫຍ່ໃຫ້ ຊ່າງວ່າຢາກເບີກເງິນພີ່ນ້ອງເອີຍ ແຕ່ກໍບໍ່ໄດ້ນັດໝາຍຊ່າງວ່າຊິມາມອບໃຫ້ມື້ນີ້ ແຕ່ຊ່າງກໍຄືຊິຕ້ອງການໃຊ້ເງິນໄວໆນີ້ແຫຼະພີ່ນ້ອງເອີຍ. ແມ່ນ ເຮົາກໍຊິມາມອບໃຫ້ຊ່າງເນາະ ຊ່າງເນາະ ຈຳນວນເງິນກໍຄື 110,000 ຕາມທີ່ວ່າເວົ້າກັບແມ່ບິ້ງເນາະ ແມ່ບິ້ງກັບພໍ່ເພັດຫັ້ນແຫຼະ ຊິມອບເງິນກ້ອນໃຫຍ່ນີ້ໃຫ້ທາງຊ່າງລາວ ແລະກໍທີມງານເບິດທຸກຄົນເນາະ. ແມ່ນ. ໂດຍ ຊ່າງ ໂດຍ ລອງນັບເບິ່ງກ່ອນເດີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11. ຄົບບໍ່? ຄົບ. ບໍ່ນັບອີກບໍ່ແຕ່ລະແລັບນະ? ນັບ. ເອົາ ລອງນັບເບິ່ງ ນີ້ແຫຼະ. ເຈັດ ແປດ ເກົ້າ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ຕອນນີ້ງົດເວົ້າສຽງພີ່ນ້ອງ ສີ່ ຫ້າ ຫົກ ເຈັດ ແປດ ຕັ້ງສະມາທິນັບເງິນ. ສາມ ສີ່ ຫ້າ. ຄົບບໍ່? ຄົບ. ໂດຍ ຈຳນວນ 110,000 ບາດເນາະພີ່ນ້ອງເນາະ ຖືວ່າໄດ້ຈ່າຍພາກສ່ວນທີ່ວ່າເທິງເນາະ ອ້າຍລາວເນາະ. ແມ່ນ ສ່ວນເທິງ ພາກສ່ວນເທິງ ແຕ່ວ່າກໍຍັງບໍ່ທັນແລ້ວ ແຕ່ວ່າເຮົາກໍຂອບອົກຂອບໃຈທາງແມ່ເພິ່ນທີ່ໄວ້ເນື້ອເຊື່ອໃຈຫັ້ນນະ ເພາະວ່າເຮົາກໍໄດ້ເບີກ ເພາະວ່າໄດ້ໃຊ້ໄປວັນໆຫັ້ນແຫຼະ ເພື່ອມາເຮັດວຽກເຮັດງານ. ບັດນີ້ຫັ້ນ ຄືທາງລຸ່ມເຮົາເວົ້າກັນນະ 40,000 ເນາະ. ແມ່ນ 40,000 ແລ້ວເພິ່ນໃຫ້ປູກະໂລນຳ ປູກະໂລກໍ 8,000 ເພິ່ນ ໂດຍ ນະ ເປັນ 48,000 ທາງລຸ່ມ 48,000 ເນາະ. ແມ່ນ. ໂດຍ. ອັນນີ້ກໍສ່ວນ ເອົາສ່ວນເທິງກ່ອນ. ໂດຍ. ພໍໄດ້ທ່ຽວເຮັດວຽກແຫຼະ. ເປັນຈັ່ງໃດວັນທອງ? ໃຊ້ຈັບເບິ່ງດູ ຊິຖ່າຍຮູບໃຫ້ນີ້ ເງິນກ້ອນໃຫຍ່ຫະ. ປິ່ນມາເບິ່ງດູ. ໂດຍ. ເບິ່ງເດີ ຊ່າງລາວມື້ນີ້ ເບິ່ງດູ ໃຫ້ຊິຖ່າຍຮູບກ່ອນ. ໂອເຄນະ ອາຈານນຳກັນເນາະ ຖືວ່າຮຽບຮ້ອຍເນາະ ຊ່າງເນາະ. ແມ່ນ. ເອົາ ຈັ່ງໃດທີ່ເຫຼືອຫັ້ນເທົ່າໃດກະຈຶ່ງວ່າກັນພີ່ນ້ອງເອີຍ. ຖືວ່າເຮົາຈ່າຍພາກສ່ວນ ແມ່ນ ຊັ້ນເທິງກ່ອນ 110,000. ກໍຂອບອົກຂອບໃຈພໍ່ແລະແມ່ເດີ ແມ່ບິງພໍ່ເພັດເນາະ. ແມ່ບິງພໍ່ເພັດທີ່ກຳລັງເຮົາຮັບເງິນເນາະ ແລ້ວກໍໃຫ້ເພິ່ນຢູ່ດີມີແຮງ ສຸຂະພາບແຂງແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ເງິນ ເພິ່ນເສຍເງິນຊ່ຳນີ້ກໍໃຫ້ໄດ້ຄືນກວ່າເກົ່າຫັ້ນນະ. ໂດຍ. ເຮົາກໍເວົ້າບໍ່ເປັນເດ້. ໂດຍ ໃຫ້ເພິ່ນລາບລື່ນໃນໜ້າທີ່ການງານເນາະ. ໂດຍ. ແລ້ວກໍຈັ່ງໃດກໍຂອບໃຈຊ່າງລາວທີ່ວ່າເຮັດໃຫ້ຈົບງາມ ແລ້ວກໍອອກມາດີ. ແລ້ວກະທີ່ວ່າເຮົາຝາກວັນທອງນຳກະຄືວ່າໂອເຄຢູ່ລະຫວາເນາະ. ໂອເຄ. ໂອ້ ສະບາຍນະ ເປັນກັນເອງ. ເປັນກັນເອງ. ແມ່ນ. ໂດຍ ເອົາຊະເນາະ ແຕ່ລະຄົນກໍມີໜ້າທີ່ເຮັດວຽກເຮັດງານ ແລ້ວກໍຄອບຄົວພີ່ນ້ອງເອີຍ. ມື້ແລງແມ່ເຮຊີກໍຄືຊິຍິ້ມແປ້ນໆເນາະ ທາງໃດກໍມື້ແລງນີ້ເນາະ. ເອົາ ດີໃຈນຳ. ເອົາ ໂອເຄເດີຊ່າງເດີ ຈັ່ງໃດກໍ ໂດຍ ຂອບໃຈ. ໂດຍ ເອົາເນາະ ໄປພີ່ນ້ອງເອີຍ ຈັ່ງໃດຄລິບນີ້ກໍຊິໄດ້ຂໍຈົບຄລິບກ່ອນເນາະ. ຂອບບຸນຂອບຄຸນທາງແມ່ບິງກັບພໍ່ເພັດຫຼາຍໆເດີພໍ່ແມ່ເອີຍ. ມື້ນີ້ລູກກໍໄດ້ມາມອບເງິນໃຫ້ທາງຊ່າງລາວພ້ອມທີມງານເນາະ ຈຳນວນ 110,000 ບາດ. ພາກສ່ວນທີ່ເຮັດວຽກເທິງພີ່ນ້ອງເອີຍ ພາກສ່ວນທີ່ວ່າເຮັດເຮືອນນີ້ແຫຼະເນາະ. ແຕ່ບັດນີ້ຫາຍັງແຕ່ຊັ້ນລ່າງພີ່ນ້ອງເອີຍ ຍັງຊັ້ນລ່າງແມ່ນ 40,000 ແຫຼະເນາະ ແລ້ວເພິ່ນຈ້າງປູກະໂລຕື່ມອີກ 8,000 ກໍຍັງຢູ່ 48,000 ພີ່ນ້ອງເອີຍ. ໂດຍ ຈ່າຍແລ້ວ 110,000. ຈັ່ງໃດກໍຂອບບຸນຂອບຄຸນ ໃຫ້ພໍ່ກັບແມ່ຢູ່ດີມີແຮງເດີເນາະ ໂຊກໝານລ່ຳລວຍ ເປັນຮົ່ມໂພຮົ່ມໄຊເນາະ ໃຫ້ລູກໃຫ້ຫຼານຕະຫຼອດປີຕະຫຼອດໄປເດີ ພໍ່ແມ່ເອີຍ ທີ່ວ່າໄວ້ເນື້ອເຊື່ອໃຈລູກຊາຍຜູ້ນີ້ ຖືເງິນເນາະ ໄວ້ໃຫ້ຄ່າຊ່າງ. ຈັ່ງໃດກໍຂອບບຸນຂອບຄຸນຫຼາຍໆ ພໍ່ແມ່ເອີຍ. ທາງພີ່ລູກກໍຊິເບິ່ງແຍງໃຫ້ວຽກງານເນາະ. ໂດຍ ໄປຊະ ສຳລັບຄລິບນີ້ພີ່ນ້ອງເອີຍ ໄປແລ້ວເນາະ ສະບາຍດີ.